ຖ້າຫາກວ່າທ່ານມີໜ້າຢູ່ທີ່ Hyundai Hillstate ໃນສອງມື້ທ້າຍອາທິດນີ້, ແນ່ນອນວ່າທ່ານຈະຄິດຄືກັນກັບພວກເຮົາ ວ່ານັ້ນເປັນມື້ພັກຜ່ອນທີ່ຫວານຊື່ນ, ເຕັມໄປດ້ວຍຄວາມມ່ວນຊື່ນ, ສຽງຫົວເລາະ, ຄວາມຮັກແພງ ແລະ ຄວາມຊົງຈຳດີໆ. ງານບຸນຄວາມຮັກໃນຊ່ວງພັກຮ້ອນໄດ້ຖືກຈັດຂຶ້ນເນື່ອງໃນໂອກາດວັນເດັກນ້ອຍສາກົນທີ 1 ເດືອນ 6 ເປັນງານບຸນປະຈຳປີຂອງຜູ້ຢູ່ອາໄສຢູ່ໃນທີ່ນີ້, ຊຶ່ງຈະມີການອອກແບບຮູບພາບທີ່ງາມ, ສົດຊື່ນ ແລະ ໜ້າສົນໃຈ. ທີ່ນີ້ກໍຍັງມີຮ້ານຂາຍເຄື່ອງທີ່ເຮັດໂດຍຜູ້ຢູ່ອາໄສ, ມີຫຼາກຫຼາຍສິນຄ້າທີ່ມີສີສັນສວຍງາມ, ຊຶ່ງກໍເປັນກິດຈະກຳບໍລິຈາກການກຸສົນ, ເປັນບັນຍາກາດທີ່ຟົດຟື້ນຂອງງານບຸນ. ໃນທຸກມື້ນີ້ງານບຸນຄວາມຮັກໃນຊ່ວງພັກຮ້ອນ ຍັງມີກິດຈະກຳຂາຍປຶ້ມຂອງສຳນັກພິມ ອູເດີ ແລະ ກິມຢອງ. ນອກຈາກນັ້ນໃນປີນີ້ຍັງມີກິດຈະກຳຫຼິ້ນເກມ ເຊັ່ນ ແຂ່ງຂັນລອຍນ້ຳ, ຍິງປືນນ້ຳ, ຍິງປືນເປົ້ານ້ຳ, ກໍມີຜູ້ຢູ່ອາໄສຈຳນວນຫຼາຍທີ່ສົນໃຈ ແລະ ລົງທະບຽນເຂົ້າຮ່ວມ. ໃນຂະນະດຽວກັນ, ໃນບ່ອນອື່ນກໍຍັງມີກິດຈະກຳອື່ນໆ ເຊັ່ນ ສະແດງເຄື່ອງນຸ່ງລອຍນ້ຳ, ສຽງເພງກັບດີເຈ, ຮ້ອງເພງ ແລະ ເຕັ້ນລຳ. ຢູ່ບ່ອນໃດກໍລ້ວນແຕ່ມີຄວາມຕື່ນເຕັ້ນບໍ່ນ້ອຍ. ບໍ່ວ່າສະມາຊິກໃດ, ທຸກເພດທຸກໄວ, ລ້ວນແຕ່ຊອກໄດ້ກິດຈະກຳທີ່ເໝາະສົມກັບຕົນເອງ ເພື່ອເຂົ້າຮ່ວມໃນງານບຸນດັ່ງກ່າວ. ຜູ້ຢູ່ອາໄສ Hillstate ໄດ້ເລີ່ມກິດຈະກຳງານບຸນດ້ວຍຄວາມຮັກທີ່ມ່ວນຊື່ນໃນມື້ວັນພັກທີ່ເຕັມໄປດ້ວຍຄວາມຮັກ